ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງນຳບ່າວລາວເຊັ່ນເກົ່າເຊັ່ນເດີມເນາະພີ່ນ້ອງເນາະ. ມື້ນີ້ເຮົາກໍຊິມາເວົ້າເລື່ອງຄົ້ນຄວ້າອາກາດເນາະພີ່ນ້ອງເນາະ, ແລ້ວກໍເວົ້າເລື່ອງ ເວົ້າຕໍ່ໄປເດີນະພີ່ນ້ອງນະ, ເວົ້າເລື່ອງການໃຊ້ຊີວິດໃນຊ່ວງນີ້ນະພີ່ນ້ອງເນາະ. ຊ່ວງນີ້ກໍຝົນຕົກເນາະພີ່ນ້ອງເນາະ, ຝົນຕົກນັບແຕ່ມື້ວານນີ້, ວານນີ້ກໍຕົກແຮງເຕີບເນາະພີ່ນ້ອງ. ມື້ນີ້ກໍຕົກບໍ່ແຮງ ແຕ່ວ່າຕົກເບິດມື້ແລ້ວມື້ນີ້ນະ, ໄປໃສມາໃສກໍບໍ່ໄດ້ເນາະ, ຢູ່ແຕ່ໃນຫ້ອງນີ້ແຫຼະພີ່ນ້ອງ, ຢູ່ແຕ່ໃນຫ້ອງ ມາອັດຄລິບ ອັດຄລິບເລ່ນໆເດີເນາະພີ່ນ້ອງເນາະ. ກໍຊິຝາກພີ່ຝາກນ້ອງເດີ ອັນຜູ້ໃດຍັງຕິດຕາມຊ່ອງ ແລ້ວກະຊ່ອງຕິກຕັອກ ເຟສບຸກ ຢູທູບ ຂອງອ້າຍດຳ ກະຝາກຕິດຕາມເດີ ຝາກຕິດຕາມເນາະ ວ່າໄດ້ ຊິໄດ້ເຫັນອີ່ຫຍັງ ຊິໄດ້ເຫັນຄລິບທີ່ເພິ່ນລົງເນາະ. ວ້າຍ ວ່າຊັ້ນພີ່ນ້ອງເອີຍ. ຈັ່ງໃດກໍຢ່າລືມໄປກົດຕິດຕາມເດີ ຊ່ອງຢູທູບ ຊ່ອງເຟສບຸກ ຊ່ອງຕິກຕັອກ ຂອງອ້າຍດຳບ່າວລາວເດີ ເພື່ອໃຫ້ເປັນກຳລັງໃຈໃຫ້ອ້າຍດຳເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ນີ້ດຳກະຊິຖ່າຍຄລິບຍາວເນາະ, ຄລິບຍາວແລ້ວທັງຄລິບສັ້ນເນາະ, ຊິລົງໄປທາງເຟສບຸກ ຕິກຕັອກ ຢູທູບ. ຊື່ຢູທູບກະໃຫ້ໃຊ້ຊື່ດຽວກັບຊື່ເຟສບຸກໄປເລີຍເດີພີ່ນ້ອງ, ຊື່ຢູທູບ ຊື່ຕິກຕັອກ ພິມຕາມຊື່ເຟສບຸກຂ້ອຍເລີຍ. ໃຜຊິໄປຕິດຕາມເນາະ ເພື່ອໃຫ້ເກນຜ່ານໄວໆເນາະພີ່ນ້ອງເນາະ, ກະໄປຕິດຕໍ່ຕິດຕາມແດ່ເນາະພີ່ນ້ອງເອີຍ, ສົ່ງກຳລັງໃຈ. ຕອນນີ້ຂ້ອຍຢູ່ເຊກອງເນາະ, ຝົນຕົກ ຝົນຕົກກໍບໍ່ໄດ້ໄປໃສພີ່ນ້ອງເອີຍ. ຢູ່ຫ້ອງແດ່ພີ່ນ້ອງ, ຢູ່ຄົນດຽວມັນເຫງົາເນາະ, ໄດ້ແຕ່ກະໄປຢູ່ກັບນ້ອງເນາະ, ພໍໄດ້ກວນນ້ອງ. ອັນນີ້ບໍ່ຮູ້ຊິກວນຜູ້ໃດແຫຼະ, ເບິ່ງສະພາບແລ້ວກູ. ໃນການໃຊ້ຊີວິດຊ່ວງນີ້ກະ ມັນກະງຽບໆ ກະຢູ່ຄົນດຽວ ບໍ່ຄ່ອຍຊິມ່ວນປານໃດນະ, ແລ້ວກະບໍ່ມີໃຜອີກຊິມາລົບກວນເຮົາ. ສ່ຳອັນນັ້ນ ສ່ຳຢູ່ໃນຄຸກເລີຍ. ຄັນບໍ່ໄດ້ໄປວຽກເນາະ ແບບຕອນເຊົ້ານີ້ແມ່ນຢູ່ໃນຫ້ອງ ໄປ ຄັນໄປວຽກ ໄປວຽກໄຖນອກໄຖນາບໍ່ ວ່າຊິບໍ່ໄດ້ຢູ່ໃນຫ້ອງເນາະ, ບໍ່ໄດ້ອອກກຳລັງກາຍ. ຊ່ວງນີ້ບໍ່ໄດ້ໄປທ່ອງໄປທ່ຽວປານໃດເນາະ, ບໍ່ໄດ້ເຂົ້າໂຮງເຂົ້າຮ້ານເລີຍນະ. ບໍ່ຄືຄ້ານນະເຂົາເນາະ, ບໍ່ຄືແຕ່ກີ້ເນາະ. ແຕ່ກີ້ຊ່ວງເຮັດວຽກເນາະ ຢູ່ອັດຕະປືເນາະ, ຄັນຮອດມື້ພັກແລ້ວ ປາດໂທ້ ເມືອຮອດນີ້ມັນຕ້ອງໄດ້ແວ່ພຸ້ນແຫຼະ, ໄດ້ເຂົ້າຮ້ານ ແບບກິນໝອກກິນເບຍນະ, ກິນເທື່ອລະປອງສອງປອງ ກິນເມືອ. ດຽວນີ້ບໍ່ໄປແລ້ວ ຂາດໄປແລ້ວຊຸມື້ນະ. ມັນບໍ່ຄືແຕ່ກີ້. ເອົາ ແຕ່ຄລິບນີ້ກໍບໍ່ມີຫຍັງມາກມາຍເນາະພີ່ນ້ອງເນາະ, ກະຂໍຊິຈົບພຽງເທົ່ານີ້ລະພີ່ນ້ອງ. ກະຈັ່ງໃດກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃນຄລິບຕໍ່ໄປເນາະພີ່ນ້ອງເນາະ. ແລ້ວກໍກົດຕິດຕາມຊ່ອງຢູທູບ ຊ່ອງເຟສບຸກ ຊ່ອງຕິກຕັອກໄດ້ເດີ. ສະບາຍດີ ຂໍຈົບພຽງເທົ່ານີ້ລະພີ່ນ້ອງເນາະ. ເຈີກັນຄລິບໃໝ່ພີ່ນ້ອງ.